ແມ່ນ້ອງໃບເຕີຍໄປຢູ່ໄທເນາະ ພີ່ນ້ອງເນາະ ແລ້ວກະຖືກຂາຍ ຖືກຂາຍ ຂາຍໄປ ແລ້ວກະຫາແຕ່ວິດເນາະ ພີ່ນ້ອງເນາະ ຫາແຕ່ວ່າໄດ້ໄປເປັນແມ່ບ້ານເນາະ ພີ່ນ້ອງເນາະ ຫຼືວ່າໄປກະຖືກຕົວະຫັ້ນນະ ພີ່ນ້ອງເອີຍເນາະ ບໍ່ແມ່ນວ່າຖືກຂາຍ ຖືກຕົວະ. ແມ່ກະຊິຝາກໃຫ້ເພິ່ນດູແລນ້ອງບອມ ໃຫຍ່ແລ້ວ ຢູ່ຜູ້ດຽວມັນອັນຕະລາຍ ເວລາຫຼັບເວລານອນກະໃສ່ກຸນແຈເຮືອນ ໄດ້ຍິນສຽງຫຍັງກະບໍ່ຕ້ອງເປີດປະຕູເຮືອນອອກມາ ຖ້າບໍ່ແມ່ນອ້າຍ ບອກນ້ອງໄວ້ເດີ ກະຄິດຮອດຄິດເຖິງຄືເກົ່າ ຂອບອົກຂອບໃຈຫຼາຍໆທຸກຄົນ. ຝາກບອກຫຍັງກັບແມ່? ເວົ້ານີ້ໂລດ ເພິ່ນເບິ່ງຄລິບອ້າຍຢູ່. ເວົ້າໂລດ ເຈົ້າຄິດຮອດແມ່ບໍ່? ຢາກໃຫ້ແມ່ມາຢູ່ນຳບໍ່? ກໍເວົ້າໂລດ. ອ່ະເນາະ ພີ່ນ້ອງເນາະ ບັດນີ້ກໍມາພົບມາພໍ້ກັບບ່າວນິວອີກແລ້ວເນາະ ພີ່ນ້ອງເນາະ ຢູ່ທີ່ບ້ານນ້ອງໃບເຕີຍຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍ ບ່າວນິວມີຂ່າວດີມາແຈ້ງພີ່ນ້ອງ ແລ້ວກໍນ້ອງໃບເຕີຍນະ ພີ່ນ້ອງເນາະ. ຖືວ່າຂ່າວໂຕນີ້ບ່າວນິວກໍຢາກໄດ້ເຫິງແລ້ວ ພີ່ນ້ອງເອີຍເນາະ ຫຼືວ່າບ່າວນິວກໍພະຍາຍາມມາເຫິງແລ້ວ ຂ່າວດີໂຕນີ້ເນາະ ພີ່ນ້ອງເນາະ. ມື້ຄືນນີ້ບ່າວນິວນອນເນາະ ພີ່ນ້ອງເນາະ ເລີຍມີແຊັດໜຶ່ງເດ້ງເຂົ້າມາຫາບ່າວນິວ ພີ່ນ້ອງເອີຍເນາະ. ແຊັດຫຍັງ ໃຫ້ພີ່ນ້ອງລໍຊົມລໍຟັງນຳກັນເນາະ ພີ່ນ້ອງເນາະ. ຂ່າວໂຕນີ້ບ່າວນິວກໍ ໂອ້ຍເນາະ ດີແຕ່ບໍ່ໄດ້ຍິນສຽງແຊັດ ພີ່ນ້ອງເອີຍ. ເຂົ້າໄປເບິ່ງ ໂອ້ຍວ່າເນາະ ພີ່ນ້ອງເນາະ ຖືວ່າເປັນຂ່າວທີ່ດີແຮງ ພີ່ນ້ອງເອີຍເນາະ. ດີທັງບ່າວນິວ ດີທັງນ້ອງໃບເຕີຍເນາະ ຖືວ່າດີຂອງໂຄດດີເນາະ ພີ່ນ້ອງເນາະ. ຂ່າວນີ້ກະບ່າວນິວກະລໍຄອຍມາເຫິງແລ້ວ ແລ້ວກະພະຍາຍາມມາເຫິງເນາະ ພີ່ນ້ອງເນາະ ເພື່ອຈະໄດ້ເນາະ ພີ່ນ້ອງ. 10 ປາຍປີເນາະ ພີ່ນ້ອງເນາະ ທີ່ວ່ານ້ອງໃບເຕີຍກໍໜ້າຈະລໍຄອຍບໍ່ເນາະ ພີ່ນ້ອງເນາະ ຫຼືວ່າແນວໃດກໍບໍ່ຮູ້ເນາະ ພີ່ນ້ອງເນາະ. ດຽວໄປເບິ່ງໄປຊົມນຳກັນ ແລະ ໄປຟັງນຳກັນເດີ ພີ່ນ້ອງເດີ ວ່າບ່າວນິວໄດ້ຂ່າວຫຍັງມາ ພີ່ນ້ອງເອີຍເນາະ. ບ່າວນິວກໍຖືວ່າຂ່າວນີ້ກໍເປັນຂ່າວດີອີກຂ່າວໜຶ່ງເນາະ ພີ່ນ້ອງເນາະ ກໍວ່າຖືວ່າດີແຮງ ພີ່ນ້ອງເອີຍເນາະ. ບ່າວນິວກໍໄປນຳເອົາຂ່າວໂຕນີ້ມາກໍ ໂອ້ ບໍ່ໄດ້ແມ່ນເລື່ອງງ່າຍ ພີ່ນ້ອງເອີຍເນາະ. ບ່າວນິວພະຍາຍາມ ເອົາເນາະ ພີ່ນ້ອງເນາະ ບັດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ມື້ນີ້ບ່າວນິວກໍມາຄົນດຽວເນາະ ພີ່ນ້ອງເນາະ ມາຢູ່ທີ່ເຮືອນນ້ອງໃບເຕີຍ ພີ່ນ້ອງເອີຍເນາະ ມາຜູ້ດຽວ ພີ່ນ້ອງເອີຍ. ແລະ ນ້ອງເພິ່ນກໍຢູ່ເທິງເຮືອນເທິງຊານ ພີ່ນ້ອງເອີຍເນາະ. ຖືວ່າໄດ້ຂ່າວດີເນາະ ພີ່ນ້ອງເນາະ ມື້ນີ້ກໍໄດ້ມາແຈ້ງຂ່າວດີນ້ອງເພິ່ນ ພີ່ນ້ອງເອີຍ. ເພິ່ນກໍອາດຈະດີໃຈ ພີ່ນ້ອງເອີຍເນາະ ຫຼືວ່າຊິວ່າຈັ່ງໃດກໍຍັງບໍ່ຮູ້ເນາະ ພີ່ນ້ອງເນາະ. ມີແຕ່ໃຫ້ພີ່ນ້ອງລໍເບິ່ງລໍຊົມນຳກັນເດີ ພີ່ນ້ອງເດີເນາະ. ເອົາ ໄປ ຂຶ້ນໄປຫານ້ອງໃບເຕີຍເລີຍເນາະ ພີ່ນ້ອງເນາະ. ເອົາ ໄປ ໄປ. ນ້ອງໃບເຕີຍ ຂີ້ເຫຍື້ອຫຍັງ ຂີ້ຊູ້ບໍ່ນະ? ບໍ່ແມ່ນເນາະ ດອກຈຳປາເມືອງລາວ ພີ່ນ້ອງເອີຍ. ໂອ້ ຂາວຈົນພູນຢູ່ ພີ່ນ້ອງເອີຍເນາະ. ໂອ້ ຈຳປາເມືອງລາວ ພີ່ນ້ອງເອີຍ. ໝົດກັນ. ນ້ອງໃບເຕີຍ ຈະມີສຽມຢູ່ບໍ່? ມີສຽມຢູ່ບໍ່? ບໍ່ມີ. ນີ້ແຫຼະນີ້ ພັນເຫງົ້າໄມ້ ອັນກົກໄມ້ກົກຫຍ້າແລ້ວອອກນີ້ ໃຫ້ມັນແປນເນາະ ນ້ອງເອີຍ. ຖ້າວ່າມີສຽມ ຫຼືວ່າມີພ້າກໍສີດໆໆອອກນີ້ ພໍໃຫ້ມັນແປນເນາະ ພີ່ນ້ອງເນາະ. ໄປ ຂຶ້ນໄປຫານ້ອງເພິ່ນເລີຍເນາະ ພີ່ນ້ອງເນາະ. ຍັງເຮືອນຄືເປື້ອນແທ້ໃບເຕີຍນີ້ຫາ ເຈົ້າກໍໃສ່ຂຶ້ນໄປເນາະ ເຈົ້າກໍເນາະ. ເຈົ້າແພງ ແພງເຈົ້າກໍຖືຂຶ້ນກວ່າ ຜູ້ມັນເປື້ອນໝົດເລີຍເນາະ ພີ່ນ້ອງເນາະ. ໂອ້ ມີແຕ່ຂີ້ດິນຂີ້ດອນ ຍາມເອື້ອຍອ້າຍເພິ່ນມາເດ້ ຈະເຮັດຈັ່ງໃດ? ເອົາສາດມາປູໃຫ້ອ້າຍແດ່ໄປ. ຍາມຄົນມາຢ້ຽມມັນເປື້ອນມັນເປິ ເຂົາກໍບໍ່ຢາກຂຶ້ນແຫຼະເນາະ. ເຊື່ອງຜູ້ບ່າວໄວ້ບໍ່? ຍ່າງເຂົ້າໄປກໍປິດ ຍ່າງມາກໍປິດປະຕູນີ້ ເປັນຈັ່ງໃດແທ້? ເອົາ ໃສເບິ່ງ ມີຜູ້ບ່າວບໍ່? ບໍ່ມີ. ອອກມາເບິ່ງ. ໃສ ບໍ່ໄດ້ ປຸບ ບໍ່ມີຊ້ຳ ພີ່ນ້ອງເອີຍເນາະ. ບໍ່ມີ. ຂີ້ເຫຍື້ອກໍໄປຖິ້ມດີກວ່າເນາະ. ຜູ້ ນ້ຳໝີ່ກໍບໍ່ເອົາຖອກຖິ້ມ ບໍ່ເອົາໄປລ້າງ. ບໍ່ຕິແຫຼະເນາະ ພີ່ນ້ອງເນາະ ອາຍຸນ້ອງເພິ່ນກໍຍັງນ້ອຍຢູ່. ເອົາ ມານີ້ກ່ອນ ໄປໃສ? ບໍ່ ເອົາປູດີໆນີ້ແມ. ເຂົາຈະນັ່ງສາດ ປູໂລດ ປູດີໆ ນັ່ງນຳກັນນີ້ແຫຼະ. ເອົາເນາະ ພີ່ນ້ອງເນາະ ດຽວບັດນີ້ຕັ້ງກ້ອງກ່ອນເດີ ພີ່ນ້ອງເດີເນາະ. ປາດກັນມານັ່ງລົມນຳກັນ ພີ່ນ້ອງເນາະ. ໂອ້ຍ ເຮືອນນ້ອງມັນກໍຕ້ອງໂຍບໆໄປແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ເພາະວ່າຢ້ານມັນຫັກ. ນີ້ແຫຼະ ອ້າຍມາມື້ນີ້ກໍມາແຈ້ງຂ່າວດີເຈົ້າເນາະ. ເນາະ ນີ້ ຄືວ່າຂ່າວຕົວນີ້ກໍຂ່າວດີແຮງ ພີ່ນ້ອງເອີຍເນາະ ຄືວ່າໂຄດດີກໍວ່າໄດ້ເນາະ ພີ່ນ້ອງເນາະ. ເຫັນບ່າວນິວຢູ່ບໍ່ເນາະ ພີ່ນ້ອງເນາະ ກ້ອງກໍໄດ້. ເບິ່ງ ແປງໃໝ່ກ່ອນ ເບິ່ງຄືບໍ່ຢາກເຫັນປານໃດ. ຕົກລົງນີ້ໄດ້ຊັອດເດັດອີກແລ້ວເນາະ. ຊຶບ ຊຶບ ຊຶບ. ມີໃຜເຂົ້າມາຫາແລ້ວບໍ່ ແມ່ເຕີຍມື້ນີ້? ບໍ່ຮູ້ ເຂົານອນ. ຮະ? ນອນ. ເປັນໃດ ເມື່ອຍບໍ່? ເປັນໄຂ້ບໍ່? ລຸກບໍ່ໄດ້ຄືນນີ້. ລຸກບໍ່ໄດ້? ບໍ່ແມ່ນນອນເດິກບໍ່? 4 ໂມງຄືເກົ່າ. ປ້າໂທ້ ພີ່ນ້ອງເອີຍ ເຈົ້າຢູ່ເຮັດຫຍັງຫັ້ນນະ? ບໍ່ ຄະແນນນອນ 4 ໂມງຄືເກົ່ານີ້ ຊິຍຶດໂທລະສັບໄວ້ເດ້ ພີ່ນ້ອງເອີຍ ບາດນີ້. ນອນເວັນນີ້ກວ່າ ເຫັນວ່າກັນເນາະ ພີ່ນ້ອງເອີຍ. ບັດນີ້ກໍລຶ້ງເວົ້າ ຄືມີຄົນມາກວນ ເຮົາບໍ່ນອນ. ຮະ ໃຜມາກວນຫັ້ນນະ? ສຽງປາກເຂົາໃນກົກມ່ວງ ເຮົານອນບໍ່ໄດ້. ໃນກົກມ່ວງນີ້. ຄືບໍ່ດຶກມາກິນແຮ່ໃຫ້ເນາະ. ໂອ້ຍ ບໍ່ໄດ້ກ້າໄດ໋. ເອົາ ພີ່ນ້ອງເນາະ ເຮົາພັດຄົນດຽວ ເຂົາພັດຫ້າຄົນ ໂອ້ຍ ພໍດີ ຫ້າຄົນພຸ້ນ. ຜູ້ຊາຍ. ປາດໂທ້ ພັດຫ້າລຸມໜຶ່ງ ພໍດີໜຶ່ງແລ້ວຊິຕາຍກ່ອນ. ຈະເອີ້ນຜູ້ບ່າວ ຜູ້ບ່າວຂຶ້ນມາເທິງພີ້ເລີຍ. ບໍ່ໄດ້ກ້າໄດ໋. ໄອ້ນິວຫາ. ຫຍອກນ້ອງເພິ່ນ ພີ່ນ້ອງເອີຍ. ມື້ນີ້ຍັງບໍ່ມີໃຜເຂົ້າມາເລີຍເນາະ ສາວນວນ ສາວມຸກກໍຍັງບໍ່ເຂົ້າມາ. ເພາະວ່າຊິເຂົ້າສວນມື້ນີ້ ເຈີຄັນລະມາກໍຊິໄປ ຄັນລະມາບໍ່ມາກໍບໍ່ໄດ້ໄປ. ເຂົ້າໄປຫາອ້າຍບໍ່? ແມ່ນ. ໂດຍ ເປັນໃດ ຄືວ່າໄດ້ຂ່າວວ່າເພິ່ນຊິຊວນເຈົ້າໄປຢູ່ນຳບໍ່? ໃຜ? ອ້າຍນັ້ນແຫຼະ ແມ່ນບໍ່? ແມ່ນ. ເຈົ້າບໍ່ຊວນອ້າຍເຈົ້າມາຢູ່ພີ້? ໄປຢູ່ພຸ້ນແລ້ວເຮັດແນວໃດລະບັດນີ້? ຊິເອົາເງິນມາແຕ່ໃສເຮັດກິນເຂົ້າກິນນ້ຳ? ມີເງິນຢູ່ນັ້ນ. ເຮັດວຽກຢູ່ນັ້ນບໍ່? ກິນຢູ່ພຸ້ນ ນອນຢູ່ພຸ້ນ ແມ່ນ. ຖືວ່າໄດ້ຍິນຂ່າວໆມາວ່າພໍ່ເພິ່ນເຈົ້າຂອງນະ ບໍ່ເຮັດມັນນະ ມັນມີສຽງລົບກວນ. ເຈົ້າຂອງເພິ່ນຢາກເອົາເຈົ້າໄປຢູ່ນຳບໍ່? ບໍ່ ຫຼືວ່າແນວໃດ? ເຮົາໃຫ້ບອກໃຫ້ມາຢູ່ນຳລາວ ແຕ່ເຮົາ ບໍ່ຮູ້ວ່າຊິໄປຫຼືບໍ່. ອ້າຍເຈົ້າເອງບໍ່ເປັນຜູ້ບອກ? ລາວວ່າຊິມາຢູ່ບໍ່ ລາວວ່າ ຄັນມາຢູ່ລາວຊິປ່ຽນຕົວເອງ ລາວວ່າແບບນີ້. ປ່ຽນແນວໃດ? ລາວວ່າເກັບເງິນໄວ້ໃຫ້ເຮົາຫັ້ນນະ. ແຕ່ກໍຊິ ຖ້າວ່ານ້ອງໃບເຕີຍໄປຢູ່ກັບອ້າຍຫຍັງເກາະ ຊື່ອ້າຍເຈົ້າ? ອ້າຍອິນເດຍ. ອ້າຍອິນເດຍ ແລະ ອ້າຍອິນເດຍນີ້ຊິໂຮມເງິນແມ່ນໃຫ້ນ້ອງ ພີ່ນ້ອງເອີຍເນາະ. ແຕ່ເພິ່ນໄປຢູ່ນັ້ນຈັກປີເກາະ? 7 ປີບໍ່? ເຈັດ. 7 ປີນີ້ເພິ່ນໂຮມເງິນໄດ້ເທົ່າໃດແລ້ວ? ມີເງິນຢູ່ບໍ່? ມີເງິນມີຄຳຢູ່ບໍ່? ມີ ແຕ່ເພິ່ນໃຊ້ຟຸມເຟືອຍ ໃຊ້ຄືເຮົານີ້ແຫຼະ. ໃຊ້ຟຸມເຟືອຍ. ໂດຍ ເພິ່ນເຮັດວຽກຢູ່ນັ້ນເລີຍບໍ່? ໄດ້ເງິນເດືອນບໍ່ ເພິ່ນເຮັດຢູ່? ໄດ້. ເດືອນເທົ່າໃດ ຂໍຖາມ? ບໍ່ຮູ້ ຕອນເພິ່ນເວົ້າເຮົາບໍ່ໄດ້ຟັງ. ໂດຍ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງ? ໝີ່ຄືເກົ່າ ກິນແລ້ວກັບຫຍັງ ໄປເຮືອນແມ່ອ້ອຍ. ເປັນຈັ່ງໃດແມ່ອ້ອຍນະ ເປັນຈັ່ງໃດແຫຼະ? ບໍ່ໄດ້ເປັນຫຍັງ ລາວກໍເລົ່າໃໝ່ນັ້ນແຫຼະ ເຮົາວ່າຊິຖ່າຍຄລິບຫັ້ນແຫຼະ ຖ່າຍໄວ້ ແຕ່ເຮົາບໍ່ໄດ້ຖ່າຍ ແຕ່ໂທ ເຮົາວ່າກຳລັງຊິຖ່າຍ ເຮົາກໍໂທມາ ເຮົາກໍເລີຍຢ່າ. ກ້ອງບໍ່ໄດ້ໂຍກເດີພີ່ນ້ອງເດີ ລົມພັດ. ຈະຖ່າຍຄລິບເຈົ້າວານ. ອ້າຍອິນເດຍເອງບໍ່ຊວນເຈົ້າໄປຢູ່ນະ ຫຼືວ່າໃຜ? ອ້າຍອິນເດຍຢາກໃຫ້ເຮົາມາຢູ່ ແຕ່ເຮົາຟັງເບິ່ງກ່ອນ. ມື້ນີ້ອ້າຍມີຂ່າວດີຊິມາບອກເຈົ້າມື້ນີ້. ຖືວ່າດີແຮງ ອ້າຍເຈົ້າກັບເຈົ້າກໍຊິລໍຖ້າມື້ນີ້ເນາະ ພີ່ນ້ອງເນາະ ມາເຖິງແລ້ວເນາະ ມື້ທີ່ວ່າ ຄືວ່າບ່າວນິວ ສຳລັບບ່າວນິວເອງເນາະ ພີ່ນ້ອງເນາະ ຄືວ່າເປັນແບບນ້ອງ ຄັນບ່າວນິວເປັນແບບນ້ອງໃບເຕີຍນີ້ ບ່າວນິວຖືວ່າໂຄດຂອງໂຄດດີໃຈ ພີ່ນ້ອງເອີຍເນາະ ຂ່າວຕົວນີ້ ດີໃຈແຮງ ພີ່ນ້ອງເອີຍເນາະ. ຈັກຊິດີໃຈສ່ຳໃດແລ້ວເນາະ ບາດເບິ່ງໃຫ້ພີ່ນ້ອງເບິ່ງນຳກັນ ພີ່ນ້ອງເອີຍ. ບ່າວນິວກະພະຍາຍາມມາເຫິງແລ້ວເນາະ ພີ່ນ້ອງເນາະ ທີ່ສະເຫຼີຍຊະເນາະ ພີ່ນ້ອງເນາະ ທີ່ຕິດຕໍ່ແມ່ນ້ອງໃບເຕີຍເນາະ ພີ່ນ້ອງເນາະ. ບ່າວນິວກະພະຍາຍາມມາ 2 ທິດແລ້ວບໍ່ ປະມານນີ້ແຫຼະ ທີ່ບ່າວນິວນຳຫາຊື່ເຟສ ຫຼືວ່າຊ່ອງທາງຕິດຕໍ່ຫາແມ່ນ້ອງໃບເຕີຍ ພີ່ນ້ອງເອີຍເນາະ. ບ່າວນິວຮູ້ວ່ານ້ອງໃບເຕີຍນີ້ມີພີ່ນ້ອງຢູ່ເຊໂນ ພີ່ນ້ອງເອີຍເນາະ. ແຕ່ວ່າເຈົ້າຮູ້ຢູ່ບໍ່ ມີພີ່ນ້ອງຢູ່ໃນເຊໂນນີ້? ຮູ້ ແຕ່ເຮົາບໍ່ໄດ້ໄປ ເຮົາຊື່ ແບບພີ່ນ້ອງກັບພີ່ນ້ອງແບບ ຫຼາຍ ເຮົາພັດບໍ່ມັກຍ່າງປານໃດ ເຮົາພັດບໍ່ມັກຍ່າງຫຼາຍ. ແມ່ນ້ອງໃບເຕີຍ ພີ່ນ້ອງກັບພີ່ນ້ອງແບບຜູ້ເຖົ້າເນາະ ພີ່ນ້ອງເອີຍເນາະ ລາວກໍບໍ່ມີຄືກັນນີ້ແຫຼະ ພີ່ນ້ອງນ້ອງໃບເຕີຍນະ ຜູ້ເຖົ້າ ແລ້ວລາວກໍບໍ່ມີຄືກັນເນາະ ພີ່ນ້ອງເນາະ. ຕອນທີ່ວ່າລາວຢູ່ໃນເຊໂນນີ້ເນາະ ພີ່ນ້ອງເນາະ ເປັນເອື້ອຍຂອງແມ່ເຖົ້າເຈົ້າແມ່ນບໍ່? ເອື້ອຍຂອງແມ່ເຖົ້ານ້ອງໃບເຕີຍ ແລ້ວກະແມ່ນ້ອງໃບເຕີຍເປັນລູກຂອງນ້ອງຂອງແມ່ເຖົ້າ ອັນທີ່ຢູ່ໃນເຊໂນນີ້ເນາະ ພີ່ນ້ອງເນາະ. ປະມານນີ້ແຫຼະ ທີ່ບ່າວນິວໄດ້ຍິນມາຄ່າວໆກໍໄດ້ເນາະ ພີ່ນ້ອງເນາະ. ບ່າວນິວກໍຍັງບໍ່ໄດ້ຖາມລະອຽດເນາະ ພີ່ນ້ອງເນາະ. ຄືວ່າແມ່ນ້ອງໃບເຕີຍນີ້ເປັນຫຼານຂອງລາວ ແລະໃບເຕີຍນີ້ເປັນເຫຼນຂອງລາວເນາະ ພີ່ນ້ອງເນາະ. ຄຳສັບພາສາບ້ານເຮົາເນາະ ພີ່ນ້ອງເນາະ. ຊື່ລາວກໍແມ່ເຖົ້າສອນແມ່ນບໍ່? ຮູ້ບໍ່? ເຄີຍລຶ້ງບໍ່? ຮູ້ຢູ່. ພໍຮູ້ຢູ່ເນາະ ແຕ່ກໍບໍ່ຮູ້ບໍ່ວ່າເຮືອນລາວຢູ່ໃສ? ຮູ້. ຮູ້ຢູ່. ເຄີຍໄປ. ເຄີຍໄປຢູ່. ພີ່ນ້ອງນ້ອງໃບເຕີຍນີ້ຊື່ແມ່ເຖົ້າສອນ ພີ່ນ້ອງເອີຍເນາະ. ຢູ່ໃນຄຸ້ມ 4 ພີ່ນ້ອງເອີຍເນາະ ທີ່ເພິ່ນແນະນຳມາກໍໄດ້. ແມ່ເຖົ້າສອນນີ້ເປັນ ພີ່ນ້ອງກໍອາດຈະຮູ້ແຫຼະເນາະ ບ່າວນິວເວົ້າແລ້ວກີ້ນີ້ ຫຼືວ່າບໍ່ເຂົ້າໃຈກໍຊິເວົ້າໃໝ່ເນາະ ພີ່ນ້ອງເນາະ ຢ້ານບ່າວນິວເວົ້າບໍ່ເຂົ້າໃຈ ພີ່ນ້ອງເອີຍ. ແມ່ເຖົ້າສອນນີ້ເປັນເອື້ອຍຂອງແມ່ເຖົ້ານ້ອງໃບເຕີຍ ພີ່ນ້ອງເອີຍເນາະ. ແມ່ເຖົ້ານ້ອງໃບເຕີຍນີ້ເນາະ ແມ່ເຖົ້າສອນນີ້ເປັນ ແມ່ນ້ອງໃບເຕີຍນີ້ເປັນຫຼານແມ່ເຖົ້າສອນເນາະ ພີ່ນ້ອງເນາະ. ນ້ອງໃບເຕີຍນີ້ເປັນເຫຼນຂອງແມ່ເຖົ້າສອນ ພີ່ນ້ອງເອີຍເນາະ. ໂດຍ ປະມານນີ້ເນາະ ພີ່ນ້ອງເນາະ. ບ່າວນິວກະອະທິບາຍບໍ່ຢາກເກັ່ງປານໃດເນາະ ພີ່ນ້ອງເນາະ. ບ່າວນິວກະຟັງເພິ່ນມາຄືກັນເນາະ ພີ່ນ້ອງເນາະ. ເພິ່ນເລົ່າມາສູ່ຟັງ ອັນນີ້ກໍໄດ້. ແລ້ວມາມື້ຄືນນີ້ ບັດນີ້ ພີ່ນ້ອງເອີຍ ບ່າວນິວເຫັນແຊັດໜຶ່ງເດ້ງເຂົ້າມາຫາບ່າວນິວ ພີ່ນ້ອງເອີຍເນາະ. ແມ່ນ ແຊັດມາວ່າຫຍັງເນາະ ບ່າວນິວກໍຖາມໄປຄືນວ່າ ແມ່ນແມ່ນ້ອງໃບເຕີຍບໍ່? ແມ່ນແທ້ແນ່ນອນວ່າ ພີ່ນ້ອງເອີຍ. ແລ້ວບັດນີ້ບ່າວນິວໂທ ບັດນີ້ເນາະ ພີ່ນ້ອງເນາະ ໂທໄປກະເວົ້າຫຼາຍເລື່ອງຫຼາຍລາວຢູ່ ພີ່ນ້ອງເອີຍເນາະ. ລາວກໍຄິດຮອດນ້ອງໃບເຕີຍຢູ່ ພີ່ນ້ອງເອີຍເນາະ. ເພິ່ນກໍເວົ້າຢູ່ວ່າເພິ່ນນະປະນ້ອງໃບເຕີຍໄປແຕ່ຍັງນ້ອຍ ຕີແຕ່ບໍ່ອອກ ພີ່ນ້ອງເອີຍເນາະ. ອອກໄດ້ພໍດີເພິ່ນແຂງແຮງແດ່ ເພິ່ນກໍໄປເລີຍ ພີ່ນ້ອງເອີຍເນາະ. ປະນ້ອງໃບເຕີຍກັບອ້າຍອິນເດຍນີ້ແຫຼະ ພີ່ນ້ອງເອີຍເນາະ ຫຼືວ່າບ່າວອິນເດຍ ອ້າຍຂອງນ້ອງໃບເຕີຍ ພີ່ນ້ອງເອີຍເນາະ. ລາວເປັນລຸ້ນອ້າຍເຈົ້າ. ແມ່ນໆ ຮູ້ຢູ່. ແຕ່ວ່າໄປນີ້ຍັງຕິດຕໍ່ກັບອ້າຍອິນເດຍໄດ້ຢູ່ ພີ່ນ້ອງເອີຍເນາະ. ໄປນີ້ຕິດຕໍ່ກັບອ້າຍອິນເດຍນີ້ກະຫຼາຍປີຢູ່ ແລະມາບັດນີ້ຂາດຊ່ອງທາງການຕິດຕໍ່ກັບອ້າຍນ້ອງໃບເຕີຍຢູ່ເນາະ ພີ່ນ້ອງເນາະ. ຂາດມາ 2 ປີແລ້ວ ພີ່ນ້ອງເອີຍເນາະ ບໍ່ໄດ້ຕິດຕໍ່ຫາໃຜເລີຍ ແລະກໍບໍ່ຮູ້ອີກວ່າຍາດຕິພີ່ນ້ອງຢູ່ໃນເຊໂນນີ້ ຫຼືວ່າໃນຝັ່ງລາວນີ້ວ່າເປັນຈັ່ງໃດຢູ່ຈັ່ງໃດເນາະ ພີ່ນ້ອງເນາະ. ວັນນີ້ກໍສອບຖາມເພິ່ນ ພີ່ນ້ອງເອີຍ ເວົ້າຕາມເພິ່ນເລົ່າສູ່ຟັງ ພີ່ນ້ອງເນາະ. ແລ້ວກະລາວກໍພະຍາຍາມຕິດຕໍ່ຫານ້ອງໃບເຕີຍກັບອ້າຍເພິ່ນຢູ່ ພີ່ນ້ອງເອີຍເນາະ ແມ່ນ້ອງໃບເຕີຍກໍໄດ້ ແຕ່ມັນບໍ່ເຫັນ ພີ່ນ້ອງເອີຍເນາະ. ແຕ່ມາບັດນີ້ ບັດນີ້ກະ ນີ້ເນາະ ຈັ່ງໃດເນາະ ລືມແລ້ວບັດນີ້. ເນາະ ພີ່ນ້ອງເນາະ ມີແຕ່ບັດນີ້ຊິເປີດແຊັດໃຫ້ນ້ອງໃບເຕີຍໄດ້ຟັງນຳກັນເນາະ ພີ່ນ້ອງເນາະ ວ່າແມ່ເພິ່ນຝາກບອກຫຍັງນ້ອງໃບເຕີຍເນາະ ພີ່ນ້ອງເນາະ. ລະຫັດນ້ອງນີ້ໃດ 1 2 3 4 5 6 1 2 3 4 5 6 ນີ້ແຫຼະ. ບັດນີ້ກະມີໂທລະສັບເຄື່ອງດຽວ ພີ່ນ້ອງເອີຍເນາະ. ວັນນີ້ກໍຖ່າຍຄລິບເອົາໂຕທີ່ວ່າແມ່ເພິ່ນແຊັດມາເນາະ ພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ໄດ້ຟັງນຳກັນ ພີ່ນ້ອງເອີຍເນາະ. ນີ້ແຫຼະ ຄລິບແລກ. ຝາກບອກນ້ອງເຕີຍນຳ ແມ່ກໍຄິດຮອດຄິດເຖິງຄືເກົ່າ. ບໍ່ແມ່ນ ບໍ່ແມ່ນ ຕົວນີ້. ແມ່ກໍຊິຝາກໃຫ້ເພິ່ນດູແລເຈົ້າຂອງ ໃຫຍ່ແລ້ວ ຢູ່ຜູ້ດຽວມັນອັນຕະລາຍ ເວລາຫຼັບເວລານອນກໍໃສ່ກຸນແຈເຮືອນ ໄດ້ຍິນສຽງຫຍັງກໍບໍ່ຕ້ອງເປີດປະຕູເຮືອນອອກມາ ຖ້າບໍ່ແມ່ນອ້າຍ ບອກນ້ອງໄວ້ເດີ. ກໍຄິດຮອດຄິດເຖິງຄືເກົ່າ ຂອບອົກຂອບໃຈຫຼາຍໆທຸກຄົນ. ແມ່ຊິກັບໄປຫາຢູ່ ບໍ່ແມ່ນບໍ່ ແມ່ບໍ່ກັບ. ສຸລາດທານີ. ຖ້ານ້ອງໄປມື້ນີ້ ແມ່ຝາກ ແມ່ນ້ອງໃບເຕີຍນີ້ຢູ່ຈັງຫວັດສຸລາດທານີເນາະ ພີ່ນ້ອງເນາະ. ຢູ່ຈັງຫວັດສຸລາດທານີ ຢູ່ໃຕ້ບໍ່ເນາະ ພີ່ນ້ອງເນາະ. ຢ້ານປະມານແຖວໃຕ້ຂອງຝັ່ງໄທເດີ ພີ່ນ້ອງເດີ. ມັນມີໄມ້ເນາະ ຢ້ານໜ້າຈະຢູ່ແຖວໃຕ້ຂອງປະເທດໄທ ພີ່ນ້ອງເອີຍເນາະ. ແລ້ວກໍຕົວນີ້ ຝາກບອກນ້ອງເຕີຍນຳ ແມ່ກໍຄິດຮອດຄິດເຖິງຄືເກົ່າ. ດີໃຈບໍ່? ດີໃຈກໍຄືແບບຄ້ອຍແຫຼະ ພີ່ນ້ອງເອີຍເນາະ. ຄົນກໍດີໃຈກໍຄືວ່າຊິບໍ່ດີໃຈປານໃດດອກເນາະ ພີ່ນ້ອງເນາະ ເພາະວ່າແມ່ນ້ອງໃບເຕີຍນີ້ບໍ່ໄດ້ຢູ່ນຳກັນນະ ພີ່ນ້ອງເອີຍ. ມັນກໍມີຄວາມຜູກພັນກັນເນາະ ພີ່ນ້ອງເນາະ. ມັນກໍເລີຍແບບຊື່ໆ ກໍຄິດຮອດຢູ່ ກໍຢາກຮູ້ຢູ່ແມ່ນບໍ່ ວ່າແມ່ຕົວເອງເປັນຈັ່ງໃດເນາະ. ກໍເຄີຍ ກໍຄິດຮອດຢູ່ບໍ່ລະ? ຮອດ. ເຖິງເພິ່ນຊິບໍ່ໄດ້ລ້ຽງເຮົາ ກໍເປັນແມ່ຂອງເຮົາເນາະ ກໍຄິດຮອດນັ້ນແຫຼະ. ຢາກຝາກບອກຫຍັງກັບແມ່? ເວົ້ານີ້ໂລດ ເພິ່ນເບິ່ງຄລິບອ້າຍຢູ່. ເວົ້າໂລດ ເຈົ້າຄິດຮອດແມ່ບໍ່? ຢາກໃຫ້ແມ່ມາຢູ່ນຳບໍ່? ກໍເວົ້າໂລດ. ເວົ້າໄດ້ໄໝ? ເວົ້າໂລດ ບໍ່ຕ້ອງອາຍໃຜດອກ. ນ້ຳຕາກຳໜ່ວຍແລ້ວພີ່ນ້ອງເອີຍເນາະ ບາດນີ້ກໍໄດ້. ເວົ້າໂລດ ເຈົ້າເວົ້າໂລດ ເວົ້າຫຍັງກໍໄດ້. ເວົ້າບໍ່ໄດ້. ຄິດຮອດແມ່ເດີ ວັນນີ້ຢາກໃຫ້ແມ່ມາຢູ່ນຳ ກໍເວົ້າໄປໂລດແຫຼະ. ເວົ້າໂລດ ເວົ້າໃສ່ກ້ອງນີ້ ເພິ່ນເບິ່ງຄລິບອ້າຍຢູ່. ບໍ່ກ້າເວົ້າພີ່ນ້ອງເອີຍເນາະ. ເວົ້າແນວອື່ນນະເປັນ ພີ່ນ້ອງເອີຍເນາະ. ບັດມາເວົ້າແນວນີ້ແລ້ວວ່າບໍ່ເປັນ. ໂອ້ຍ ກະເຕີຍເອີຍເນາະ. ກໍປົກກະຕິແຫຼະ ນ້ອງເພິ່ນຍັງນ້ອຍ ກໍຍັງອາຍຢູ່ພີ່ນ້ອງເອີຍເນາະ. ບ່າວນິວກໍພະຍາຍາມມາເຫິງແລ້ວພີ່ນ້ອງເອີຍ ຕິດຕໍ່ຫາແມ່ນ້ອງໃບເຕີຍນີ້ກໍໄດ້. ບ່າວນິວຢາກໃຫ້ຮັບຮູ້ວ່າແນວໃດເນາະ ອະທິບາຍບໍ່ເປັນອີກ. ເອົາເນາະພີ່ນ້ອງເນາະ ເອົາໃໝ່ ກີ້ນີ້ຄວາມຈຳບ່າວນິວ 7 ເຕັມເນາະພີ່ນ້ອງເນາະ ເລີຍບັນທຶກໃຫ້ເອງ. ຄວາມຈຳໂທລະສັບມັນເຕັມພີ່ນ້ອງເອີຍເນາະ ໂທລະສັບມັນເລີຍບັນທຶກໃຫ້ພີ່ນ້ອງເອີຍ. ເອົາ ເຂົ້າເລື່ອງຕໍ່ເນາະພີ່ນ້ອງເນາະ. ຮອດໃສວະ ບ່າວນິວເວົ້າກີ້ນີ້ເນາະ ຮອດໃສແລ້ວນ້ອງໃບເຕີຍ? ແມ່ເພິ່ນກໍຢາກມາຢູ່ພີ່ນ້ອງເອີຍເນາະ ຢາກມາຫານ້ອງໃບເຕີຍ ທີ່ວ່າໂທລົມກັບບ່າວນິວນະພີ່ນ້ອງເນາະ ຢາກມາ ແຕ່ກໍວ່າ ຄືວ່າໄປເປັນແມ່ບ້ານພີ່ນ້ອງເອີຍ ເປັນແມ່ບ້ານຢູ່ໄທພີ່ນ້ອງເອີຍເນາະ. ແລ້ວກໍຢາກມາ ກໍເປັນຫ່ວງທາງນັ້ນແດ່ ຈັກເພິ່ນເປັນຫ່ວງຫຍັງແຫຼະພີ່ນ້ອງເອີຍເນາະ. ນີ້ກໍຍັງບໍ່ຖາມລາຍລະອຽດຄັກພີ່ນ້ອງເອີຍເນາະ. ເປັນຫ່ວງທາງນັ້ນແດ່ ແລ້ວກໍບໍ່ມີເງິນບໍ່ມີຄຳແດ່ພີ່ນ້ອງເອີຍເນາະ ຊິໄດ້ກັບມາບ້ານເຮົາກໍໄດ້. ບໍ່ມີເງິນບໍ່ມີຄຳ ເພິ່ນກໍວ່າ ໃຈເພິ່ນກໍຢາກກັບມາແຮງພີ່ນ້ອງເອີຍເນາະ. ຕອນນີ້ກໍຮູ້ແລ້ວວ່າລູກຢູ່ບ່ອນໃດເນາະພີ່ນ້ອງເນາະ. ອັນນີ້ຫາເປັນອັນຫຍັງເນາະ ເຮືອນແມ່ເຖົ້າບໍ່? ເປັນເຮືອນແມ່ເຖົ້າ ຫຼືຍ່າ ຫຼືປູ່? ເປັນມູນແມ່ເຖົ້າ ມໍລະດົກແມ່ເຖົ້າ. ພີ່ນ້ອງເອີຍ ທີ່ນ້ອງໃບເຕີຍນີ້ເກີດຢູ່ໄທແມ່ນບໍ່ໃບເຕີຍ? ເຈົ້າຮູ້ບໍ່? ຢູ່ໄທ. ເກີດຢູ່ໄທພີ່ນ້ອງເອີຍ ນ້ອງໃບເຕີຍນີ້ເກີດແລ້ວກະເອົາແມ່ນ້ອງໃບເຕີຍນີ້ ເອົານ້ອງໃບເຕີຍມາຢູ່ກັບແມ່ເຖົ້າພໍ່ເຖົ້າ ແລ້ວກະກັບໄປຄືນອີກເນາະພີ່ນ້ອງເນາະ. ແລ້ວກະຈົນວ່າບໍ່ໄດ້ພໍ້ ບໍ່ໄດ້ເຈີໜ້າເຈີຕາກັນ ແລ້ວກະບໍ່ຮູ້ອີກວ່າລູກຕົວເອງເປັນແນວໃດເນາະພີ່ນ້ອງເນາະ. ໜ້າລູກຕົວເອງລາວຍັງບໍ່ຮູ້ເນາະພີ່ນ້ອງເນາະ. ແລ້ວກະໄປຢູ່ພຸ້ນເລີຍ ແລ້ວກະຖືວ່າບ່າວນິວກໍໄດ້ຍິນຄ່າວໆມາກັບພີ່ນ້ອງນ້ອງໃບເຕີຍເນາະ ບໍ່ໄດ້ຍິນອອກຈາກປາກແມ່ນ້ອງໃບເຕີຍ ກໍຄືວ່າເນາະ ບ່າວນິວເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີເນາະ. ຄືວ່າແມ່ນ້ອງໃບເຕີຍໄປຢູ່ໄທເນາະພີ່ນ້ອງເນາະ ແລ້ວກໍຖືກຂາຍ ຖືກຂາຍ ຂາຍໄປ ແລ້ວກະຫາແຕ່ວິດເນາະພີ່ນ້ອງເນາະ ຫາແຕ່ວ່າໄດ້ໄປເປັນແມ່ບ້ານເນາະພີ່ນ້ອງເນາະ. ຫຼືວ່າໄປກະຖືກຕົວະຫັ້ນນະພີ່ນ້ອງເອີຍເນາະ ບໍ່ແມ່ນວ່າຖືກຂາຍ ຖືກຕົວະ ຖືກຕົວະ ແມ່ນ້ອງໃບເຕີຍນີ້ ແລ້ວກະບໍ່ຮູ້ທິດບໍ່ຮູ້ທາງເລີຍພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ລູກເປັນຈັ່ງໃດເນາະພີ່ນ້ອງເນາະ. ກໍໜ້າສົງສານທັງແມ່ທັງລູກເນາະພີ່ນ້ອງເນາະ. ດຽວບ່າວນິວຍັງຊິລົມກັບແມ່ນ້ອງໃບເຕີຍຕື່ມຢູ່ວ່າເປັນມາຈັ່ງໃດເນາະ. ມື້ນີ້ບ່າວນິວກໍມາແຈ້ງຂ່າວດີໄດ້ສ່ຳນີ້ເດີພີ່ນ້ອງເດີເນາະ. ແຈ້ງນ້ອງໃບເຕີຍພີ່ນ້ອງເອີຍເນາະ ຈັກດີໃຈບໍ່ດີໃຈ ເຫັນໜ້າໂຕຕຶງຢູ່ພີ່ນ້ອງເອີຍ. ຮັກ ວັນນີ້ກໍຄືວ່າດີໃຈແດ່ແຫຼະເນາະພີ່ນ້ອງເອີຍ ນ້ຳຕາກໍຈົນກ້ຳໜ່ວຍ ຈັກສ່ຳໃດເນາະພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ບັດນີ້ບ່າວນິວກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີເນາະ. ຂອບມຸກຂອບໃຈພີ່ນ້ອງເບິດທຸກຜູ້ທຸກຄົນພີ່ນ້ອງເອີຍ ທີ່ເຂົ້າມາຮັບຊົມຄລິບບ່າວນິວ. ບັດນີ້ກໍຂໍໃຫ້ພີ່ນ້ອງທຸກຜູ້ທຸກຄົນສຸຂະພາບເຂັ້ມແຂງ ຫາເງິນກໍໃຫ້ໄດ້ເນາະພີ່ນ້ອງເນາະ. ບັດນີ້ກໍອວຍພອນບໍ່ຢາກເກັ່ງປານໃດເນາະພີ່ນ້ອງເນາະ ມີແຕ່ຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.